ອິໂຕປະຣັງ ສັກກັດຈັງ ທຳໂມ ໂສຕະໂພຕິ. ເທສະນານົດສຸນທິ ສືບສານການສະແດງລົດສາດທຳມະເທສະນາ ປະກອບໃນສາສະນະພິທີທຳ ອັນເປັນການບຳເພັນບຸນຈະເລີນກຸສົນ ສ້າງບຸນ ສ້າງຄວາມດີ ສ້າງບາລະມີທຳ ບາລະມີທານ ຂອງທ່ານສາທຸຊົນທັງຫຼາຍ ໂດຍມີທ່ານເຈົ້າພາບເປັນເຄົ້າເປັນປະທານ ໃນກອງການກາລະກຸສົນຜ້າມະຫາກະຖິນໃນການຄັ້ງນີ້ ອັນໝາຍມີສັດທາຂອງຄອບຄົວແມ່ອອກເຟື່ອງຟ້າ ແສງຈະເລີນ ແລະ ຄະນະສາຍບຸນຂອງພິກຂຸນີ ລິວທັດ ວິທິຕະທຳມະ ພ້ອມດ້ວຍຄະນະສິດສານຸສິດຈາກປະເທດຫວຽດນາມ ທີ່ໄດ້ພ້ອມພຽງກັນໃນມົນພິທີອັນສັກສິດໃນສ່ວນນີ້ ໃນພັດຕະສີມາວັດພະເຈົ້າໃຫຍ່ອົງຕື້ ວໍລະມະຫາວິຫານຂອງພວກເຮົາ ເພື່ອເປັນການປະຄັບປະຄອງສະຫຼອງຈິດສັດທາຂອງທ່ານເຈົ້າພາບຕາມການອັນສົມຄວນ. ການເຮັດບຸນກະຖິນນີ້ຖືວ່າເປັນບຸນອັນສຳຄັນ ເປັນບຸນອັນຍອດຍິ່ງ ທີ່ພວກເຮົາເຫຼົ່າທ່ານພຸດທະສາສະນິກະຊົນທັງຫຼາຍໄດ້ປື້ມປີຕິ ໄດ້ມີຄວາມຕັ້ງອົກຕັ້ງໃຈ. ນອກຈາກບຸນຜ້າມະຫາກະຖິນຈະເປັນບຸນປະເພນີນິຍົມຂອງຊາວພຸດເຮົາແລ້ວ, ຍັງໄດ້ນັບວ່າເປັນບຸນອັນເປັນການຮັບຮອງໂດຍພະທຳວິໄນ. ສະນັ້ນບຸນກະຖິນນີ້ຈຶ່ງວ່າເປັນບຸນອັນຍອດຍິ່ງນີ້ ເນື່ອງຈາກວ່າບໍ່ວ່າປະຊາຊົນລາວ, ປະຊາຊົນຫວຽດນາມ, ປະຊາຊົນໄທ ຫຼືວ່າປະເທດນານາຊາດທີ່ຖືພຸດທະສາສະໜາ ກໍຍ່ອມມີບຸນກະຖິນເຊັ່ນດຽວກັນ, ແຕກຕ່າງຈາກບຸນກອງຕັດຖະ, ກອງຫົດສົງ, ກອງຜ້າປ່າ. ຖືວ່າບຸນຜ້າມະຫາກະຖິນນີ້ມີຫຼັກປະຕິບັດກັນເປັນເອກະສັນເອກະພາບທົ່ວກັນໃນໂລກນີ້. ເນື່ອງຈາກວ່າບຸນຜ້າມະຫາກະຖິນນີ້ເປັນບຸນພຸດທານຸຍາດ, ເປັນພຸດທະດຳລັດ, ຈຶ່ງຖືວ່າເປັນບຸນອັນສຳຄັນ, ເປັນບຸນອັນຍອດຍິ່ງ, ເພາະພະພຸດທະເຈົ້າຊົງເມດຕາໃຫ້ແກ່ພະນາງມະຫາອຸປາສິກາ ນາງວິສາຂາມະຫາອຸປາສິກາ ເປັນຜູ້ນຳຜ້າກະຖິນນະທານ ຖວາຍໃຫ້ແກ່ພະພິກຂຸສົງ ໂດຍປະຖົມມະລຶກໃນການຖວາຍກອງຜ້າມະຫາກະຖິນ. ສະນັ້ນລະ ຊາວພຸດເຮົາຈຶ່ງນັບຖືກັນວ່າເຮັດບຸນກະຖິນນີ້ໄດ້ບຸນຫຼາຍ. ເນື່ອງຈາກວ່າເປັນບຸນທີ່ພະພຸດທະເຈົ້າຊົງອະນຸຍາດເປັນພຸດທະດຳລັດດ້ວຍພະອົງເອງ. ແຕ່ວ່າປະຫວັດຄວາມເປັນມາລາຍລະອຽດນີ້ ຄິດວ່າແມ່ອອກພໍ່ອອກຈະໄດ້ຟັງກັນມາຫຼາຍແລ້ວ. ອາດຕະມານີ້ຈະຂໍເຂົ້າຢູ່ໃນເລື່ອງອັນສຳຄັນວ່າ ບຸນກະຖິນນີ້ມີຫຼັກທາງພະທຳວິໄນ ເປັນຫຼັກການທີ່ຈະຕ້ອງກະທຳການຕາມກຳນົດຂອງພະທຳວິໄນໄວ້, ບຸນກະຖິນນັ້ນຈຶ່ງເກີດອານິສົງ ແລະ ບຸນກະຖິນວ່າດ້ວຍສິນ ສະມາທິ ແລະ ປັນຍາ, ບຸນກະຖິນວ່າດ້ວຍປັດໄຈ. ຄຳວ່າບຸນກະຖິນເປັນໄປຕາມພະທຳວິໄນ ເປັນພຸດທາດຳລັດນີ້ ກໍຄື ພິກຂຸສົງທີ່ຈຳພັນສາສິ້ນຕາຍມາ 3 ເດືອນແລ້ວ ຍ່ອມມີສິດທິທີ່ຈະສະຫຼອງສັດທາຮັບຜ້າມະຫາກະຖິນຈາກຄະນະສົງວັດອື່ນໆ ຫຼືວ່າອຸປາສົກອຸປາສິກາຜູ້ມີສັດທາທີ່ຈະນ້ອມນຳມາຍັງຜ້າມະຫາກະຖິນ. ແຕ່ຜ້າກະຖິນນັ້ນຕ້ອງເປັນໄປຕາມພະທຳວິໄນທີ່ພຸດທາດຳລັດໄດ້ຊົງອະນຸຍາດໄວ້ວ່າ ບຸນກະຖິນນີ້ປະກອບໄປດ້ວຍຫຼັກຫ້າປະການ. ໜຶ່ງ, ປີໜຶ່ງມີ 1 ເດືອນ, 1 ເດືອນມີ 1 ໄຕ, 1 ໄຕມີ 1 ອົງ, 1 ອົງມີ 1 ຄັ້ງ. ອັນນີ້ຄືຫຼັກການຖວາຍຜ້າ ນັບຕັ້ງແຕ່ວັນອອກພັນສາຕັກບາດເທໂວໂລຫະນະ ວັນບຸນຊ່ວງເຮືອທ່າວັດຈັນແລ້ວ ໄປສິ້ນສຸດໃນມື້ວັນເພັງ 15 ຄ່ຳເດືອນ 12 ພາຍຫຼັງທີ່ເຮົາທຳບຸນຕັກບາດຖວາຍສັງຄະທານຢູ່ພະທາດຫຼວງແລ້ວ ຖືວ່າສິ້ນສຸດໄລຍະການຖວາຍຜ້າມະຫາກະຖິນ. ອັນນີ້ເພິ່ນເອີ້ນວ່າມີ 1 ປີແລ້ວ ມີໄລຍະຢູ່ 1 ເດືອນ. 1 ເດືອນນັ້ນມີພຽງຕັ້ງແຕ່ໜຶ່ງໄຕ ຫຼືວ່າໜຶ່ງຜືນ. ຜ້າທີ່ຈະທອດຖວາຍກະຖິນນີ້ຕ້ອງເປັນຜ້າພຽງໜຶ່ງໄຕເປັນອົງເອກ ທີ່ເຈົ້າພາບຈະເປັນຜູ້ຍົກຍໍຜ້າເອກ ຜ້າອົງເອກຂອງຜ້າມະຫາກະຖິນ. ຈາກນັ້ນກໍເປັນເຄື່ອງບໍລິວານປະກອບ. ໜຶ່ງໄຕລະມີໜຶ່ງອົງ ກໍຄືພະພິກຂຸສົງນີ້ທີ່ຈະຮັບຜ້າກະຖິນກໍເປັນພຽງແຕ່ໜຶ່ງອົງ. ແຕ່ກ່ອນຈະໄປເຂົ້າເຖິງໜຶ່ງອົງນັ້ນ ຕ້ອງເປັນມະຫາສັງຄະທານ ຫຼືວ່າເປັນສັງຄະທານ ບໍ່ແມ່ນບຸກຄະລິກະທານ. ຄຳວ່າເປັນສັງຄະທານນີ້ກໍຄືມອບໃຫ້ແກ່ສົງ, ຍົກຄວາມເປັນໃຫຍ່ໃຫ້ແກ່ສົງ, ແລ້ວສົງຈຶ່ງສົມມຸດອຸປະໂລກວ່າມອບໃຫ້ແກ່ອົງໃດໜຶ່ງເປັນອົງຮັບຄອງຜ້າມະຫາກະຖິນ, ຈຶ່ງເອີ້ນວ່າໜຶ່ງໄຕລະມີໜຶ່ງອົງ. ໜຶ່ງອົງລະມີໜຶ່ງຄັ້ງ, ວັດໜຶ່ງໜຶ່ງ ຮັບກະຖິນໄດ້ພຽງແຕ່ໜຶ່ງຄັ້ງ ແລະ ໜຶ່ງໄຕ. ຈະໄປບອກວ່າກອງກະຖິນ 50 ກອງ 108 ກອງ ຖວາຍວັດນັ້ນ, ອັນນັ້ນຖືວ່າເປັນໂມຄະ ບໍ່ເປັນບຸນແລ້ວ. ອັນນີ້ເອີ້ນວ່າຫຼັກການທາງພະທຳວິໄນວ່າດ້ວຍຜ້າກະຖິນ. ຄຳວ່າຜ້າກະຖິນນີ້ເພິ່ນມາຈາກພາສາສັນສະກິດ ຫຼືວ່າພາສາຮິນດີ ເພິ່ນເອີ້ນວ່າສະດຶງ ແປວ່າໄມ້ຄຶງຜ້າ ທີ່ຈະເອົາຜ້າມາຕັດມາເຮັດໃຫ້ເປັນໄປຕາມຫຼັກພະທຳວິໄນທີ່ກຳນົດໄວ້. ແຕ່ວ່າມັນກົງກັບຊື່ຕົ້ນໄມ້ທີ່ເຮົາເອີ້ນວ່າຕົ້ນກະຖິນ. ອັນນີ້ຄວາມໝາຍທີ່ມັນສອດຫ້ອຍກັບຮີດຄອງປະເພນີບຸນວ່າດ້ວຍຜ້າສະດຶງ ຫຼືວ່າກະຖິນນັ້ນ ມັນມາສອດຄ່ອງກັບປະເພນີເຮົາເອີ້ນວ່າກະຖິນນີ້ມັນມີຕົ້ນ ມັນມີດອກ ມັນມີຍອດ. ຄຳວ່າຕົ້ນກະຖິນກໍຄືເຈົ້າພາບເປັນຜູ້ລົງແຮງລົງທຶນ ຕັ້ງອົກຕັ້ງໃຈ ມີສັດທາປາດຖະໜາປັກກະຖິນວັດໃດໜຶ່ງແລ້ວ ມີທັງຄວາມສຸກໃຈ ມີທັງຄວາມທຸກໃຈ. ຄຳວ່າສຸກໃຈກໍຄືດີໃຈວ່າເກີດມາຊາດໜຶ່ງເຮົາເປັນຊາວພຸດນີ້ ຈະໄດ້ຖວາຍຜ້າມະຫາກະຖິນ ເດີນຕາມຮ່ອງຮອຍຂອງນາງມະຫາອຸປາສິກາວິສາຂາ ດີໃຈວ່າຈະໄດ້ເຮັດບຸນກະຖິນ. ແຕ່ວ່າທຸກໃຈກໍຄືວ່າຢ້ານຕຽມບໍ່ຖືກ ຢ້ານຕຽມບໍ່ພ້ອມ ບາງຄັ້ງກໍກິນບໍ່ຫຼັບ ກິນບໍ່ໄດ້ ນອນບໍ່ຫຼັບ ຕື່ນເຕັ້ນກັງວົນ. ແຕ່ວ່າພໍມາຮອດມື້ນີ້ແລ້ວ ເຈົ້າພາບກໍໂລ່ງໃຈ ດີໃຈ ປື້ມປີຕິໃຈ ໄດ້ເປັນຜູ້ປູກຕົ້ນກະຖິນມາຈົນໃຫຍ່ແລ້ວ ຈົນອອກດອກແລ້ວ. ດອກທີ່ເພິ່ນຕິດໄວ້ຢູ່ນຳສີ່ແຈກອງບຸນນະ ເພິ່ນເອີ້ນວ່າອຸປະມາອຸປະໄມເປັນດອກກະຖິນ. ຈາກຫັ້ນລະມັນມີດອກລະມັນກໍຈະມີຍອດ. ເຮົາຈຶ່ງເອີ້ນວ່າຕໍ່ຍອດບຸນກະຖິນ. ນີ້ທີ່ມາຄວາມສຳຄັນຂອງມັນ ມີຕົ້ນກະຖິນກໍຄືເຈົ້າພາບ ໄດ້ລວບລວມປັດໄຈມາເປັນຕົ້ນເປັນເຄົ້າເປັນເຫງົ້າເປັນປະທານ. ຕໍ່ມາກໍເກີດດອກກອງບຸນເປັນດອກຜ້າມະຫາກະຖິນ ແລະ ຕໍ່ໄປເຮົາກໍຈະໄດ້ຕໍ່ຍອດຕາມເຫດອັນສົມຄວນ. ຈາກນັ້ນລະກະຖິນວ່າດ້ວຍສິນ ສະມາທິ ປັນຍາ ກໍຄືໃນເມື່ອເຈົ້າພາບຢາກຈະໄດ້ບຸນ ຢາກຈະໄດ້ຮັບອານິສົງພ້ອມທັງກັນລະຍານະມິດນັ້ນ ຕ້ອງເປັນຜູ້ຕັ້ງໝັ້ນຈະເລີນໃນສິນ ກໍຄືຢູ່ໃນລະບຽບ ຢູ່ໃນຂອບ ຢູ່ໃນວິໄນ ຫຼັກການຂອງການເຮັດບຸນກະຖິນໃຫ້ຖືກຕ້ອງ, ບໍ່ໃຫ້ບຽດບຽນທາງວາຈາ, ບໍ່ໃຫ້ບຽດບຽນທາງຈິດໃຈ, ບໍ່ໃຫ້ໄປຂ້າສັດຕັດຊີວິດເອົາມາຕັ້ງເປັນກອງກະຖິນ, ບໍ່ໃຫ້ມີອະບາຍະມຸກ ສຸລາ ຢາເມົາ. ອັນນີ້ເພິ່ນເອີ້ນວ່າເຈົ້າພາບຕັ້ງຢູ່ໃນສິນ. ເຈົ້າພາບຕັ້ງຢູ່ໃນທານ ກໍຄືປັດໄຈທີ່ເຮົາຫາມາໄດ້ ຈຳນວນໃດໜຶ່ງຕາມສັດທາຂອງເຮົາ, ບໍ່ວ່າຫຼາຍບໍ່ວ່ານ້ອຍ, ຂໍໃຫ້ສັດທາເຮົາຮອດຈຸດນີ້, ຈຸດນັ້ນຄືເປັນບຸນ. ຫຍ່. ແຕ່ວ່າຖ້າວ່າເງິນຫຼາຍ ແຕ່ວ່າເປັນພຽງແຕ່ວ່າຢາກໄດ້ໜ້າໄດ້ຕາ ຢາກອວດຢາກແຂ່ງນັ້ນ ອານິສົງກໍຊິບໍ່ເຕັມ. ເຮົາມີ 50 ພັນ ມີ 20 ພັນ ລ້ານໜຶ່ງ 2 ລ້ານ ເທົ່າໃດກໍຕາມ ຂໍໃຫ້ເປັນໄປຕາມຫຼັກພະທຳວິໄນ ເຕັມໃຈ ປື້ມໃຈ ເລີ່ມຕົ້ນຈາກໃຈຂອງເຮົາແລ້ວ ອັນນັ້ນເອີ້ນວ່າເປັນຜູ້ສຳເລັດໃນການທານ. ຕາມຫຼັກພຸດທະຄາຖາພາສາບາລີວ່າ ທານັງເທຕິ ອິດສະລິຍັງ ທານັງເທຕິ ໂມກຂະປະວະຫັງ ທານັງເທຕິ ໂພຄະປະວະລັງ. ບຸກຄົນຜູ້ທີ່ຈະຫຼຸດພົ້ນຈາກຄວາມທຸກຍາກລຳບາກຕາກຕຳໄດ້ໃນພົບນີ້ ກໍເພາະອານິສົງຜົນແຫ່ງການໃຫ້ທານໃນອະດີດຕະຊາດ ແລະ ປັດຈຸບັນນະຊາດ ຍ່ອມຈະສົ່ງຜົນໄປສູ່ພົບຂ້າງໜ້າທີ່ຈະກັບເກີດມາເປັນມະນຸດ. ທານັງເທຕິ ໂພຄະວະຫັງ ການທີ່ເຮົາເປັນມະນຸດ ແຕ່ວ່າຈະມີຈິດໃຈສະພາວະຈິດສູງສົ່ງປະດຸດດັ່ງພະໂພທິສັດ ຕັ້ງໝັ້ນຢູ່ໃນພົມມະວິຫາລະທຳ ກໍເພາະອຳນາດການເສຍສະຫຼະຕັດຈາກຄວາມຕະໜີ່ເໜີຍແໜ້ນ ອຳນາດເຫດແຫ່ງການທຳບຸນໃຫ້ທານ. ທານັງເທຕິ ໂພຄະປະວະຫັງ ການທີ່ເຮົາມີຊັບສົມບັດ ຊັບສົມບັດເຫຼົ່ານັ້ນຈະເປັນພະລັງເຫດແຫ່ງຄວາມດີ ໃຫ້ເຮົາຢູ່ດີ ກິນດີ ມີຄວາມສຸກ ກໍເພາະການທຳບຸນໃຫ້ທານ ການສະສົມບຸນ ຕັດສະຫຼະຈາກຄວາມຕະໜີ່ເໜີຍແໜ້ນ. ຕັດສະມາທານັງ ເຫດນີ້ການທຳບຸນໃຫ້ທານ ຈຶ່ງນັບວ່າເປັນປັດໄຈເຫດແຫ່ງຄວາມສຸກໃຫ້ແກ່ເຮົາທຸກພົບທຸກຊາດ. ອັນນີ້ເພິ່ນເອີ້ນວ່າຄວາມສຳຄັນຂອງການທານ ແລະກະພາວະນາ ກໍຄືເປັນຜູ້ມີຈິດໃຈໜັກແໜ້ນໝັ້ນຄົງ ບໍ່ຫວັ່ນໄຫວ. ບາງເທື່ອເຮົາເຮັດບຸນນີ້ ຄົນນັ້ນກໍຈະວ່າຈັ່ງຊີ້ ຄົນນີ້ກໍຈະວ່າຈັ່ງຊັ້ນ. ເຮົາເປີດໃຈ ເຮົາຮັບໄດ້ທັງໝົດ, ແຕ່ວ່າການກະທຳຂອງເຮົານີ້ອາໄສສຶກສາຮຽນຮູ້ກັບພະສົງ ໃຫ້ຖືກຫຼັກທຳ ໃຫ້ຖືກຫຼັກຮີດຄອງປະເພນີ. ກໍຄືມີຄວາມສຸກແລ້ວ. ຖ້າເຮົາຫວັ່ນໄຫວໂອນເອນຕາມຄົນເວົ້າຄົນວ່າຫຼາຍນີ້ ບາງເທື່ອເຮົາກໍສັບສົນ ເຮົາກໍເປັນທຸກ. ອັນນີ້ເອີ້ນວ່າບຸນວ່າດ້ວຍສິນ ສະມາທິ ປັນຍາ. ສຸດທ້າຍກໍບຸນວ່າດ້ວຍເງິນ ກໍບຸນວ່າດ້ວຍປັດໄຈ ກໍແມ່ອອກເຮົາກໍຈະພ້ອມກັນຕໍ່ຍອດ ໃຫ້ຕົ້ນກະຖິນນີ້ມີຕົ້ນແລ້ວມີດອກ ແລະ ມີຍອດ. ໃນການຕໍ່ຍອດໃຫ້ຢູ່ໃນຄວາມພໍດີ ພໍດີຂອງເຮົາ. ຄັນຕໍ່ໄປແລ້ວລະ ມັນແພ້ເຮົາເອງ, ມັນເກີດຄວາມທຸກໃຫ້ເຮົາເອງ, ມັນກໍບໍ່ເປັນບຸນ. ເຮົາມີ 50 ພັນ ເຮົາຈະຕໍ່ຍອດ 10 ພັນກໍບໍ່ເປັນຫຍັງເນີ. ສະນັ້ນອັນນີ້ເອີ້ນວ່າຕໍ່ຍອດໃຫ້ເປັນໄປຕາມວ່າຕົ້ນກະຖິນຄືເຈົ້າພາບ, ດອກກະຖິນຄືກອງບຸນ, ຍອດກະຖິນຄືການປະກອບສ່ວນ ເພື່ອເປັນປັດໄຈປະຕິສັງຂອນໃນການສ້າງວັດບູລະນະວັດວາພະພຸດທະສາສະໜາ. ອັນນີ້ເອີ້ນວ່າຫຼັກການເຮັດບຸນຜ້າມະຫາກະຖິນມີສາມປະການ. ໜຶ່ງ ບຸນວ່າດ້ວຍຜ້າເປັນໄປຕາມພະທຳວິໄນ, ບຸນວ່າດ້ວຍໄຕສິກຂາຄືສິນ ສະມາທິ ແລະ ປັນຍາ ການທຳບຸນໃຫ້ທານ, ບຸນວ່າດ້ວຍປັດໄຈ ກໍຄືຕົ້ນກະຖິນ ດອກກະຖິນ ແລະ ຍອດກະຖິນ, ບຸນວ່າດ້ວຍອານິສົງ. ບຸນວ່າດ້ວຍອານິສົງນີ້ ອາດຕະມາຈະບໍ່ກ່າວເຖິງອານິສົງຂອງຄວາມເປັນພະຜູ້ທີ່ຮັບ, ແຕ່ວ່າຈະຂໍຍົກອານິສົງຂອງຜູ້ໃຫ້, ເພາະວ່າບຸນນີ້ໄດ້ອານິສົງທັງຜູ້ຮັບ ແລະ ຜູ້ໃຫ້ ຜູ້ຖວາຍ. ອານິສົງຂອງຜູ້ຮັບຜ້າກະຖິນຂອງພະສົງນີ້ ພາຍຫຼັງຕອນບ່າຍແລ້ວ ເພິ່ນຈະທຳການຜ້າກະຖິນແລ້ວ ເພິ່ນຈະກ່າວເລື່ອງອານິສົງໃນທ່າມກາງຂອງຄະນະສົງ ເປັນໄປຕາມພະທຳວິໄນ. ແຕ່ວ່າອານິສົງຂອງຜູ້ຖວາຍນີ້ຈະໄດ້ຢູ່ຫ້າປະການເຊັ່ນດຽວກັນ. ອານິສົງຫ້າປະການນີ້ເພິ່ນເອີ້ນວ່າ ເບັນຈະກິລິຍາ ເປັນຜູ້ມີຄວາມງາມຫ້າປະການ, ປະດຸດດັ່ງນາງວິສາຂາມະຫາອຸປາສິກາ ເປັນຜູ້ຖວາຍຜ້າມະຫາກະຖິນແລ້ວ ເພິ່ນໄດ້ເບັນຈະກິລິຍາ ເປັນຜູ້ມີຄວາມງາມຫ້າປະການ ກໍຄື ໜຶ່ງ ເປັນຜູ້ມີຜົມດົກດຳງາມ ປະດຸດດັ່ງປີກແມງຄັບ ປີກແມງພູ່ເນາະ. ຄັນແມ່ອອກມີຜົມແດງນີ້ ໂອ້ ບໍ່ມ່ວນນະ ຜົມແຕກ ຜົມງໍ ຜົມຫຍິກ ກໍບໍ່ຄັກໃນໃຈ. ຄັນວ່າຜົມດຳເຫຼືອງເງົາເໝືອນປີກແມງຄັບແມງພູ່ ແລ້ວປາຍຜົມກໍງໍຂຶ້ນມາເໝືອນຫາງນົກຍູງນີ້ ແມ່ອອກກໍສຸດໃຈ. ຈາກນັ້ນເປັນຜູ້ມີຄິ້ວງາມ ແມ່ອອກນີ້ມີຄິ້ວກົງກົງງາມເໝືອນຂັນຂະໂນຂອງພະຍາອິນ ນັ້ນສຸດຍອດ. ຖ້າມັນບໍ່ກົງບໍ່ດົກບໍ່ງາມ ກໍໄປສັກເອົາ ໄປປູກເອົາ ແລ້ວມັນສຸດໃຈເທົ່ານັ້ນ. ຈາກນັ້ນແມ່ອອກແລ້ວກໍເປັນຜູ້ມີຜິວງາມ ຜິວງາມນີ້ເພິ່ນກຳນົດເອົາຮິມສີສົບແຫຼະ. ຄັນແມ່ອອກໃດ ຜູ້ໃດມີສົບແດງມາແຕ່ກຳເນີດ ເພິ່ນວ່າເປັນຜູ້ມີບຸນວາສະໜາ. ແຕ່ວ່າຄູ່ມື້ນີ້ຜູ້ໃດກໍມີບຸນວາສະໜາຄືກັນໝົດ ເພາະວ່າສົບແດງນຳກັນໝົດເດ້. ແຕ່ວ່າການເວົ້າແນວນີ້ແມ່ນວ່າມີມາແຕ່ຕົ້ນເອງແລ້ວ. ຄັນຜູ້ໃດໄປນະຄອນນາຍົກ ແລ້ວໄປເບິ່ງຢູ່ວັດພະລັດຕະນະອີ່ຫຍັງປະມານນີ້ ເອີ້ນວ່າພະເຈົ້າສົບແດງ. ເພິ່ນເອົາໄປຈາກວັດອິນແປງນີ້ໃນສະໄໝສົງຄາມ. ອັນນັ້ນມີສົບແດງຕະຫຼອດ ແຕ່ມື້ເພິ່ນສ້າງ 1000 ກວ່າປີລະ ຮອດທຸກມື້ຍັງສົບແດງຢູ່ເນາະ. ແຕ່ວ່າເຮົາຊິໄປສັກເອົາຢູ່ຫວຽດນາມບໍ ຢູ່ເກົາຫຼີບໍ ອັນນີ້ກໍແລ້ວແຕ່. ສຸດທ້າຍເພິ່ນວ່າເປັນຜູ້ມີກະດູກງາມ. ເພິ່ນອາຍຸ 120 ປີນີ້ ຫຼັງເພິ່ນບໍ່ກົງ ບໍ່ກົດ ບໍ່ງໍ ແຂນຂາບໍ່ບິດບໍ່ບ້ຽວ ເພິ່ນບໍ່ຕ້ອງໄປດີເຟດອີ່ຫຍັງ ເປັນທຳມະຊາດ ເປັນອານຸພາບຂອງບຸນ. ອັນນີ້ເອີ້ນວ່າຂໍ້ທີສີ່. ຂໍ້ທີຫ້າກໍຄືເປັນຜູ້ມີໄວງາມ. ນາງວິສາຂານີ້ອາຍຸ 70-80 ປີນີ້ ມານັ່ງຢູ່ທ່າມກາງເຮົານີ້ ເບິ່ງບໍ່ຮູ້ຈັກວ່າເພິ່ນອາຍຸ 120 ແຕ່ວ່າບັດຊິໄປຮູ້ລະ ເວລາເພິ່ນຊິລຸກລະ ເພິ່ນເອົາກົ້ນຂຶ້ນກ່ອນ ເພາະວ່າຜູ້ເຖົ້ານີ້ ຄັນລຸກຊິງາມປານໃດ ໜ້າເຄັ່ງຕຶງເຄັ່ງຕຶງປານໃດກໍຕາມ ຄັນບັດຊິລຸກລະ ຕ້ອງເອົາກົ້ນຂຶ້ນກ່ອນ ລະແມ່ນບໍ່ຕ່ຳກວ່າ 70 ເນາະ. ອັນນີ້ເອີ້ນວ່າເປັນຜູ້ມີໄວງາມ. ສະນັ້ນແຫຼະ ເພິ່ນເວົ້າເປັນພາສາບາລີ ອາດຕະມາທີ່ເວົ້າຫຍອກແມ່ອອກວ່າ ຄັນໃດຜູ້ໃດໄດ້ເປັນເຈົ້າພາບກອງຜ້າກະຖິນ ຄືແມ່ຄຸນນີນັ້ນ ເພິ່ນຖວາຍຢູ່ວັດພາດຄຸນແຫຼະ ໃຫ້ເພິ່ນທ່ອງຄາຖາຄວາມງາມຫ້າປະການຂອງນາງວິສາຂາ. ໜຶ່ງ ເພິ່ນວ່າສຸຮູປະຕາ, ສອງ ສຸສາມະຕາ, ສາມ ສຸວັນນະຕາ, ສີ່ ສຸທັນຖາຕາ, ຫ້າ ອະພິປັດໄຈ. ເວລາຜູ້ໃດເປັນເຈົ້າພາບຜ້າກະຖິນ ໄດ້ທ່ອງຄາຖາຕົວນີ້ກໍໄດ້. ສຸຮູປະຕາ ສຸສາມະຕາ ສຸວັນນະຕາ ສຸທັນຖາຕາ ອະພິປັດໄຈ ສຸວັນນະຕາ ສຸຮູປະຕາ ເພິ່ນວ່າອານິສົງຜູ້ທີ່ໄດ້ເປັນປະທານຜ້າມະຫາກະຖິນນັ້ນ ຈະເປັນຜູ້ມີຮູບງາມ ບໍ່ວ່າມະນຸດ ແລະ ເທວະດາເຫັນກໍມີຄວາມຮັກ ມີຄວາມເມດຕາ ເພາະມີຄວາມງາມໃນຮູບຮ່າງຂອງເພິ່ນ. ກໍປະດຸດດັ່ງຄືແມ່ອອກເຟື່ອງຟ້າ ເພິ່ນນີ້ມີລູກມີໃພ້ ແຕ່ວ່າເບິ່ງກໍຄືຈັ່ງຍັງໜຸ່ມຍັງນ້ອຍ ຮູບໂສມປະພົບພັນ. ອັນນີ້ເພິ່ນເອີ້ນວ່າສຸຮູປະຕາ ມະນຸດ ແລະ ເທວະດາເຫັນ ກໍມີຄວາມຮັກໃຄ່ເມດຕາປານີ. ສອງ ສຸສາມະຕາ ເປັນຜູ້ມີສຽງມ່ວນ ສຽງມີພະລັງ ຜູ້ໃດໄດ້ຍິນແລ້ວກໍຄ້ອຍຕາມ ປື້ມປີຕິ ເວົ້າໃສ່ຜົວນີ້ ຜົວກໍລຸກປັບ ເວົ້າໃສ່ລູກ ລູກກໍໄປປັບ. ອັນນີ້ເພິ່ນເອີ້ນວ່າເປັນຜູ້ມີສຽງມ່ວນ ສຽງທີ່ມີພະລັງ ເປັນສຽງອັນສັກສິດ. ຂໍ້ທີສາມກໍຄືສຸວັນນະຕາ ເປັນຜູ້ມີຜິວພັນຜຸດຜ່ອງລະອອງງາມ ປະດຸດດັ່ງສີຜ້າຂອງຜ້າໄຕ ທີ່ເປັນໂອກຜ້າມະຫາກະຖິນນັ້ນ. ນັກປາດບັນດິດເພິ່ນຈັ່ງປະມວນເປັນຄຳກອນແບບວ່າ ຈັດຕາໂລ ທຳມາ ວັດທັນຕິ ທ່ານເຈົ້າພາບດຳລິສິ່ງໃດໃຫ້ສັງຫອນ ຈອມພິພົບໂລກາສຸດສາຄອນ ຂໍໃຫ້ພອນທັງສີ່ຕິດຕາມມາ ສາທຸໂຄໂມທະນາພາໃຫ້ຊື່ນ ອາຍຸຍືນ 100 ປີເປັນທີ່ໝາຍ ມີຜິວພັນວັນນະຜຸດຜ່ອງລະອອງກາຍ ມີສຸກໃຈສຸກສຸດຍອດຕະຫຼອດການ. ອັນນີ້ເພິ່ນເອີ້ນວ່າສຸວັນນະຕາ. ປັນຜູ້ມີຜິວພັນງົດງາມ. ຂໍ້ທີສີ່ກໍຄືສຸສັນທະຕາ ເປັນຜູ້ມີສວດຊົງສະຫງ່າງາມ, ບໍ່ວ່ານັ່ງກໍງາມ, ຍ່າງກໍງາມ, ກິນກໍງາມ, ວ່າກໍງາມ, ເອີ້ນວ່າສວດຊົງອັນສະຫງ່າງາມ, ປະດຸດດັ່ງການເຄື່ອນຍ້າຍຂອງຊ້າງເຜືອກມ້ານິນ ແລະ ເຈົ້າຟ້າມະຫາກະສັດ ພະສົງອົງຜູ້ຊົງພູມ ແລະ ຊົງທຳ ເພິ່ນຈະບໍ່ແລ່ນ ຈະບໍ່ກອກວອກແກກແວກ ສະຫງ່າພາທີ ເອີ້ນວ່າເປັນຜູ້ມີສວດຊົງອັນສະຫງ່າງາມ, ເປັນຜູ້ມີອຳນາດວາດສະໜາ. ແລ້ວກໍຈະຕາມມາດ້ວຍປະລິສາວະລັງ ຄືເປັນຜູ້ມີບໍລິວານ, ເປັນຜູ້ມີກັນລະຍານະມິດ. ກໍຄືດັ່ງອາດຕະມາໄດ້ກ່າວໄປແລ້ວວ່າ ເຈົ້າພາບທີ່ປູກຕົ້ນກະຖິນ ກໍຄືເສຍສະຫຼະຊັບປະກອບສ່ວນ ອອກມາສ້າງເປັນກອງບຸນ ແລ້ວກໍເກີດດອກກະຖິນ, ເກີດດອກແລ້ວກໍເກີດຍອດ, ກໍຄືຍອດນີ້ຄວາມເປັນກັນລະຍານະມິດ ທີ່ພວກເຮົາຈະຕໍ່ຍອດປະກອບສ່ວນ ເຮັດໃຫ້ເປັນຜູ້ມີສ່ວນສຳຄັນຕໍ່ຜົນສຳເລັດໃນການຖວາຍກອງຜ້າມະຫາກະຖິນ. ດັ່ງທີ່ອາດຕະມາໄດ້ກ່າວເປັນພຸດທະພົດຄາຖາໄວ້ໃນເບື້ອງຕົ້ນນັ້ນວ່າ ກາເລ ຂະທັນຕິ ສັບປັນຍະວັດທັນຍຸງ ວິຕາມັດສາລາ ກາເລນະ ທິນນັງ ອະລິເຍສຸ ອຸສຸພູເຕສຸ ກໍຄືບຸກຄົນຜູ້ສະຫຼາດ ຜູ້ທີ່ມີປັນຍາອັນສຽບແຫຼມແລ້ວ ຍ່ອມຮູ້ຈັກທຳກາລະທານອັນເປັນເຫດປັດໄຈ ທີ່ຈະໄດ້ຮັບອານິສົງໃຫ້ແກ່ຕົນ ແລະ ເປັນຜູ້ມີສ່ວນໃນການຝັງຮາກແກ້ວພະພຸດທະສາສະໜາໃຫ້ຍືນຍົງ, ຍ່ອມເປັນຜູ້ຈະເລີນໃນຊັບສົມບັດ, ຍ່ອມເປັນຜູ້ຈະເລີນໃນເບັນຈາກິລິຍາ ກໍຄືຄວາມງາມຫ້າປະການທີ່ໄດ້ກ່າວມາແລ້ວນັ້ນ. ດ້ວຍເຫດແຫ່ງບຸນກຸສົນ ຜົນແຫ່ງການໃຫ້ທານຂອງທ່ານເຈົ້າພາບເຈົ້າສັດທາ ພ້ອມທັງກັນລະຍານະມິດໝົດທຸກຄົນທຸກທ່ານ ທີ່ໄດ້ມາຮ່ວມອະນຸໂມທະນາສາທຸການໃນບຸນກຸສົນຜົນແຫ່ງການໃຫ້ທານໃນວັນນີ້, ຂໍໃຫ້ພວກເຮົາເຫຼົ່າທ່ານສາທຸຊົນທັງຫຼາຍ ຈົ່ງເປັນຜູ້ຈະເລີນງອກງາມໄພບູນດ້ວຍສິນ ສະມາທິ ປັນຍາ, ຈະເລີນໃນໂພຄະຊັບສົມບັດອັນທີ່ຕົນຮັກໃຄ່ ແລະ ປາດຖະໜາ, ຍ່ອມເປັນຜູ້ສຳເລັດດ້ວຍອານຸພາບແຫ່ງບຸນ ທີ່ພວກເຮົາຕັ້ງຈິດອະທິຖານປະນິທານ ຍ່ອມເປັນໄປຕາມວັດຖຸປະສົງ, ດັ່ງທີ່ນັກປາດບັນດິດທ່ານກ່າວໄວ້ວ່າ ບຸນເປັນກະແຈໄຂໄປສູ່ເຂດແຫ່ງຄວາມສຸກ, ບຸນເປັນກະແຈໄຂໄປສູ່ເຂດກັນລະຍານະມິດຕະຕາ, ບຸນເປັນກຸນແຈເປີດປະຕູໄປສູ່ການປາບໝູ່ມານ ແລະ ໄພລີ, ບຸນເປັນເຫດ ເປັນກະແຈໄຂໄປສູ່ປະຕູການສ້າງສົມບຸນບາລະມີ. ຂໍໃຫ້ທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດ, ຈົ່ງສຳເລັດ ດັ່ງຄຳອະທິຖານ ປະນິທານປາດຖະໜາຂອງທຸກຄົນ. ເທສະນາອະວະສານກໍສິ້ນສຸດຍຸຕິລົງ, ຄົງໄວ້ຍັງທຳມະເທສະນາຄັ້ງນີ້ ຕາມເຫດການອັນສົມຄວນ ກໍສິ້ນສຸດຍຸຕິລົງ, ຄົງໄວ້ພຽງເທົ່ານີ້.